ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ, ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະ, ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເດີພີ່ນ້ອງເດີເນາະ. ເອົາ ມື້ນີ້ພີ່ນ້ອງເຮົາກະຢູ່ທີ່ເຮືອນພໍ່ຕູ້ 7 ປີເນາະ ຫຼືວ່າເຮືອນພໍ່ຕູ້ອາເດຍນະພີ່ນ້ອງ. ພໍດີວ່າໄປຖາມຊ່າງມາເປັນທີ່ຮຽບຮ້ອຍແລ້ວ, ລົງຄລິບລ່າສຸດແລ້ວເນາະພີ່ນ້ອງເນາະ. ຊ່າງແຫຼ້ເພິ່ນກະບອກວ່າ ຄ່າສ້າງບ້ານພໍ່ຕູ້ອາເດຍປະມານ 21 ລ້ານພີ່ນ້ອງເອີຍເນາະ. ເອົາ ໂອເຄ ດຽວໄປຫາທາງພໍ່ຕູ້ເພິ່ນກັນເລີຍເນາະ, ບໍ່ຮູ້ວ່າເພິ່ນຊິດີໃຈສ່ຳໃດ ຮູ້ວ່າລາຄາສ້າງປະມານນີ້ເນາະພີ່ນ້ອງເນາະ. ໂດຍ ສະບາຍດີຕູ້. ໂດຍ. ໂອ້ຍ ຮ້ອນແຮງເນາະ. ໂດຍ. ໂອ້ ຕູ້ ອົບເອົ້າຂະໜາດເລີຍມື້ນີ້ພີ່ນ້ອງເອີຍເນາະ. ໂດຍ. ຂໍໂທດເດີ ຂໍອະນຸຍາດເນາະ ພີ່ນ້ອງເອີຍເນາະ. ໂດຍ. ໂອ້ຍ ເມື່ອຍ. ຮະ? ເມື່ອຍ. ເປັນຫຍັງ? ເມື່ອຍ. ເອົາ ໄປເຮັດຫຍັງມາມື້ນີ້ຄືເມື່ອຍ? ໄປແລ້ວປູກມັນ. ອໍ ໄປປູກມັນມາ. ໂດຍ ເມື່ອຍອີ່ຫຼີ. ແລ້ວຮຽບຮ້ອຍແລ້ວ? ຮຽບຮ້ອຍແລ້ວ. ອໍ ຕາກແດດຂະໜາດເລີຍເນາະ. ໂດຍ. ຄືຊິເມື່ອຍແຮງແລ້ວເບິ່ງ. ໂອ້ຍ ນອນເລີຍ. ນອນບໍ່? ພັກຜ່ອນບໍ່? ພັກຜ່ອນ. ໄປແຕ່ເຊົ້າໆ ປະຕູ. ໂດຍ. ໄປເບິດເລີຍ? ເອີ ໄປ ລູກເມຍ ໄປໝົດ. ກະອ້າຍກໍໄປກັບພໍ່ໄຊ ໄປເຮັດງານ. ໄປອັນນັ້ນ ໄປເຮັດຫ້ອງນ້ຳໃຫ້ນ້ອງນ້ອຍຫັ້ນເນາະ. ໂດຍ. ເຈົ້າກັບມາແຕ່ດົນແລ້ວບໍ່ ຫຼືວ່າຫາກະກັບມານີ້ບໍ່? ເອີ ກັບມາແຕ່ນີ້. ວ່າ ກິນເຂົ້າກໍນອນ. ກິນເຂົ້າແລ້ວກໍນອນພັກຜ່ອນ. ໂດຍ ເມື່ອຍອີ່ຫຼີ. ເມື່ອຍເນາະ. ໂດຍ. ຕູ້ຢ່າເວົ້າໄວເດີ. ໂດຍ. ເວົ້າຊ້າໆເດີ. ໂດຍ. ເວລາລາວເວົ້າໄວຫຼາຍກໍແບບວ່າມັນຄ່ອນຂ້າງຊິແບບໄວເກີນຫັ້ນນະພີ່ນ້ອງ ແລ້ວກໍບໍ່ຮູ້ເລື່ອງກັນຫັ້ນນະ. ໂດຍ. ເນາະ. ໂອ້ ມື້ນີ້ຮ້ອນນະເດ້. ຮ້ອນ. ໃຈກໍຢາກຂາດ. ໂອ້ໂທ້ ລົງຈາກລົດຮ້ອນເກີນ. ເປັນຈັ່ງໃດເມື່ອຄືນນີ້ ນອນຫຼັບຢູ່ບໍ່? ຄິດຢູ່ບໍ່ເລື່ອງຄ່າຊ່າງ? ບໍ່ໄດ້ອະ. ບໍ່ໄດ້ຄິດຫຍັງບໍ່? ບໍ່ໄດ້ຄິດຫຍັງ. ເຮົາເວົ້າຕາມເພິ່ນຫາ. ເຮົາສະຫຼຸບມາແລ້ວ ຄ່າຊ່າງໄດ້ເປັນທີ່ຮຽບຮ້ອຍແລ້ວ. ໄດ້ແລ້ວ. ແມ່ນ ຊ່າງເຮັດເຮືອນນ້ອງນ້ຳຫັ້ນແລ້ວ. ໂດຍ. 21 ລ້ານ. ໂດຍ. ເຮັດຊົງແບບນີ້ແຫຼະ ນີ້ ຊົງແບບນີ້ເລີຍ. ໂດຍ. ແບບນີ້ກໍໄດ້ ບໍ່ໄດ້ຕິຫຍັງດອກເຮົາ. ເພາະວ່າເຮືອນເກົ້າຕົ້ນ ອັນນ່າ ແລກໆວ່າຊິເຮັດຫຼັງຄາຊ້ອນ ບາດນີ້ເພິ່ນວ່າ 25 ລ້ານເດ້ ທີ່ຊຸມເຮົາເວົ້າເມື່ອວານນີ້ວ່າ ລາວເວົ້າ 25 ລ້ານ. ໂດຍ. ບາດນີ້ເຮົາບໍ່ໄດ້ເຮັດຊົງນັ້ນແລ້ວ ເຮົາຊິເຮັດຊົງແບບຊົງໃຫຍ່ເລີຍ ເຮົາບໍ່ໄດ້ເຮັດຊົງຫຼັງຊ້ອນ ເຮັດຊົງໃຫຍ່ແບບເຮືອນເຈົ້ານີ້ແຫຼະ. ໂດຍ. ເນາະ ແລ້ວກໍໃຫ້ມັນມີລະບຽງນຳ. ໂດຍ. ເນາະ ພີ່ນ້ອງເອີຍເນາະ ລະບຽງຂ້າງໜຶ່ງຊະ ແບບນີ້ນະ. ໂດຍ. ໂດຍ. ກໍບໍ່ໄດ້ເອົາກວ້າງປານໃດດອກ ລະບຽງ ເວລາເຮົາຍ່າງຂຶ້ນ ຫຼືວ່າເຮົາຢາກ ອັນນ່າ ນັ່ງແກ້ຮ້ອນແກ້ຫຍັງກໍນັ່ງຢູ່ຫັ້ນແຫຼະ. ໂດຍ. ເນາະ ບໍ່ຕ້ອງເອົາໃຫຍ່ປານໃດຫັ້ນນະ. ໂດຍ. ບໍ່ໄດ້ຕິດອກ. ບໍ່ໄດ້ຕິເນາະ. ໂດຍ ກໍ ແບບໃດກໍເອົາ ເອົາແບບໃດກໍເອົາ ຂໍແຕ່ວ່າມີບ່ອນຢູ່ເນາະ. ເອີ ໂດຍ ໂດຍ ໂດຍ. ເຮັດເຮືອນໃຫ້ແລ້ວຢ່າໄປຜິດຖຽງກັນໄດ໋ຕູ້ເອີຍ. ໂດຍ. ກັບລູກກັບເມຍນະ. ໂດຍ. ບໍ່ແມ່ນໄດ້ເຮືອນໄດ້ຊານໄປແລ້ວຊິຜິດຖຽງກັນ ບໍ່ໄດ້ໄດ໋ແບບນັ້ນ. ໂດຍ. ຜູ້ໃຫຍ່ເພິ່ນບໍ່ມັກແບບນັ້ນ. ໂດຍ. ເພິ່ນເຮັດເຮືອນໃຫ້ກໍຍ້ອນແບບຊຸມເຈົ້າຮັກແພງກັນຫັ້ນແຫຼະ. ໂດຍ. ຢູ່ກັນຈົນຊົ່ວນິລັນພຸ້ນແລ້ວ. ໂດຍ ໂດຍ ໂດຍ. ເພາະວ່າກໍເຖົ້າແກ່ແລ້ວເດ້. ໂດຍ. ຈະຊິຮ້າຍກັນໄປເຮັດຫຍັງເນາະຕູ້ເນາະ. ໂດຍ. ນັ້ນ. ອັນຫຍັງກໍຕູ້? ຄືເຈົ້າເວົ້າແລ້ວ ໄດ້ ມື້ອື່ນນີ້ແຫຼະເຮົາຊິລົງມືອັນນ່າ. ໂດຍ. ເພາະວ່າມື້ນີ້ເພິ່ນບໍ່ວ່າງ ທາງຊ່າງເພິ່ນ ແລກໆວ່າຊິໃຫ້ເພິ່ນຈົດລາຍການໄມ້ໃຫ້ ເພາະວ່າຊິສັ່ງໄມ້ໃຫ້ເຈົ້າ. ວັນນີ້ເພິ່ນວ່າມື້ອື່ນກ່ອນ ເພິ່ນວ່າ ເພິ່ນຊິສັ່ງໃຫ້ ພີ່ນ້ອງເອີຍເນາະ. ທາງຊ່າງແຫຼ້ເພິ່ນເນາະ. ໂດຍ. ຈັ່ງໃດກໍເນາະ ດີໃຈນຳພໍ່ຕູ້ເພິ່ນ ພີ່ນ້ອງເນາະ. ເພາະວ່າເມື່ອວານນີ້ກໍລົມກັນແລ້ວ ລົມກັນເລື່ອງຄ່າຊ່າງເນາະ ມື້ນີ້ກໍລົມໃໝ່ ພີ່ນ້ອງເອີຍເນາະ. ເພາະວ່າເຮົາກໍຢາກເລັ່ງ ຢາກເລັ່ງແຫຼະ ເພາະວ່າມັນ ໃກ້ຊິລະດູຝົນແລ້ວເດ້. ຄັນວ່າຝົນຕົກລົງມາດຸໆ ເຈົ້າກໍເຮັດຍາກບາດນີ້ ໄມ້ອີ່ຫຍັງກໍເຮັດຍາກແຫຼະພີ່ນ້ອງເອີຍເນາະ. ຄັນວ່າເຮົາສັ່ງນຳເພິ່ນກໍໄດ້ ເພິ່ນຊິຂຶ້ນໄປຫາມາກໍບໍ່ແມ່ນງ່າຍອີກ. ວ່າຢາກເບິ່ງແນວນີ້ແຫຼະ ໃນບ້ານດົງນີ້ລອງເບິ່ງ. ໂດຍ. ເບິ່ງໄມ້ ເບິ່ງລາຄາມັນວ່າ ມັນຊິໂຕເທົ່າໃດ ເສັ້ນເທົ່າໃດຫັ້ນນະ. ນີ້ໆ ໃນໝ່ອງນີ້ນີ້ເດ້ ເຂົາເຈົ້າຄ້າໄມ້ຢູ່ໃນນີ້ເດ້. ບ້ານດົງນີ້ບໍ່? ແມ່ນ. ລອງເອົາມາປຽບທຽບກັນລອງເບິ່ງວ່າໂຕໜຶ່ງມັນຊິສ່ຳໃດເນາະພີ່ນ້ອງ. ຄັນວ່າມັນບໍ່ແພງໄປກໍສັ່ງຢູ່ໃນນີ້ເລີຍ. ແລ້ວຕອນນັ້ນນະ ຢູ່ທຳນັ້ນນະ ເຮົາບໍ່ໄດ້ຕິດອກ. ບໍ່? ເຈົ້າບໍ່ໄດ້ມີບັນຫາຫຍັງເນາະ? ບໍ່ໄດ້ມີບັນຫາຫຍັງ. ຂໍແຕ່ວ່າມີເຮືອນຢູ່ນະ ລາວນີ້ພີ່ນ້ອງເອີຍເນາະ. ໄດ້ເຮືອນຢູ່ແລ້ວ ບໍ່ໄດ້ຕິເພິ່ນດອກ. ສ່ຳນີ້ກໍດີສຸດໆແລ້ວນີ້ເນາະ. ດີໃຈ. ເຮົາບໍ່ມີງາມກວ່າໝູ່ ເອົາໃຊ້ແຕ່ກະຈາດນີ້ກໍໄດ້. ສຳລັບເຈົ້າເນາະ. ໂດຍ. ກໍເພື່ອອະນາຄົດນຳຫັ້ນແຫຼະ ລູກເຕົ້າເຈົ້າ. ແຕ່ວ່າເພິ່ນ ພໍ່ແມ່ກໍເຖົ້າແລ້ວຫັ້ນນະ. ກໍຢາກເຮັດໃຫ້ມັນແໜ້ນໜາ ໃຫ້ຊຸມເຈົ້າໄດ້ຢູ່ງາມໆຫັ້ນແຫຼະ. ໂດຍ. ເພື່ອວ່າວັນໃດວັນໜຶ່ງແບບເຮົາໄປບໍ່ໄດ້ຊະແບບນີ້ ໄປຫາຢູ່ຫາກິນບໍ່ໄດ້ ເຮົາຍັງວ່າມີເຮືອນຢູ່ໄດ໋ພີ່ນ້ອງ ເຮືອນຫຼັງງາມໆຢູ່ແບບນີ້ນະເນາະ. ໄດ້ເຮືອນຢູ່ ໄດ້ທີ່ດິນຢູ່ແລ້ວ ເຮົາບໍ່ໄດ້ຊົນກັບໃຜດອກ. ໄດ້ເຮືອນຢູ່ ແຕ່ກໍທີ່ດິນຢູ່ນີ້ກໍເຮືອນ ບໍ່ໄດ້ຫອບໄປຫັ້ນໄປນີ້ນະເນາະ. ໂດຍ. ແຕ່ຍັງໄຄເດ້ ຍັງຍາກ ກໍຢູ່ທີ່ດິນເຂົານີ້ຍັງ ເຂົາເຈົ້າໄລ່ນີ້ ບັດນີ້ບໍ່ມີໃຜສາມາດໄລ່ເຈົ້າແລ້ວບັດນີ້. ມີ ເຈົ້າໄປຢູ່ທີ່ເຈົ້າແລ້ວ ເຈົ້າຈະເຮັດ ນັ້ນແລ້ວເຮົາມັກ. ແມ່ນ ເຈົ້າຈະເຮັດແນວໃດເຈົ້າກໍເຮັດບັດນີ້. ໂດຍ. ເຮົາປູກໝາກສົ້ມອັນນີ້ກໍໄດ້ ປູກຕຸນີ້ກໍໄດ້ ປູກອັນຫົວຈິງເຂົ້າຈິງໄຂ່ກໍໄດ້. ໂດຍ. ສະດວກສະບາຍແຫຼະ ສະດວກສະບາຍ. ອັນນີ້ເຮົາກໍປູກສົ້ມໜ້ອຍດຽວນີ້ ບໍ່ ບໍ່ໃຫ້ປູກ ດິນເຮົາບໍ່ໄດ້ ເຮົາວ່າໃຫ້ປູກແລ້ວ ເຈົ້າບໍ່ໃຫ້ປູກແລ້ວຕິ? ໂດຍ. ປູກນັ້ນປູກນີ້ ຄັນໄດ້ເຮືອນເຮົາ ແມ່ນ ເຈົ້າກໍກົນໄປປູກເຮືອນເຈົ້າໂລດ. ກົນແລ້ວ. ຖອນໄປປູກຢູ່ເຮືອນເຈົ້າ. ໂດຍ. ໂຕໃດທີ່ເຈົ້າປູກມ້ຽນແຖວນີ້ ເຈົ້າກໍເອົາຖອນໄປປູກມ້ຽນຢູ່ເຮືອນເຈົ້າເບິດ. ໂດຍ. ຕິດບໍ່ຕິດບໍ່ຈັກ ຈັກຕາມເພິ່ນ. ຕາຍປະ ເພິ່ນຢາກຕາຍກໍຕາຍແຫຼະຕິ. ຈະຕາຍກໍຕາຍ. ມັນບໍ່ໜ້າຊິຕາຍຕິຕູ້ ຕົ້ນໝາກມ່ວງກໍບັກງາມນະເນາະ. ຊົມຫວຽດອັນນີ້ ເຮົາໄປ ຈະໄປ ໝູ່ໄປເອົາ ໝູ່ໄປຂາຍ. ໝູ່ໄປ ເພິ່ນໄປເອົາຢູ່ໃສ? ໝູ່ຂາຍ ຫວຽດໄປຂາຍ. ຊື້ເອົານຳຫວຽດບໍ່? ບໍ່ໄດ້ ນັ້ນກໍ ກໍກວາດໜ້ອຍດຽວນີ້ ແມ່ນ ພໍໄດ້ກິນໝາກມ່ວງຕໍ່ບໍ່? ໂດຍ. ອັນນີ້ໄດ໋. ໂດຍ. ໂອ້ ຈັກໜ້ອຍກໍເປັນໝາກແລ້ວນີ້. ເອົ້າ ບໍ່ດົນດອກນີ້ຕູ້ເອີຍ. ບໍ່ດົນ. ຊຸມມັນຂາຍ ຫວຽດຂາຍຄູ່ມື້ນີ້. ຊື້ເອົານຳເພິ່ນເນາະ. ໂດຍ ຊື້ເອົາ ປູກໃຫ້ມັນເປັນຮົ່ມຫັ້ນແຫຼະ ໃຫ້ມັນບັງລົມ. ໂດຍ. ພີ່ນ້ອງເອີຍເນາະ ຄັນວ່າເຮືອນໝ່ອງມັນໂລ່ງໆຫຼາຍ ມັນກະເວລາລົມມາ ມັນກະຖືກເຮືອນເຮົາກ່ອນ. ໂດຍ. ຢ່າງຕ່ຳ ຢ່າງໜ້ອຍຊັ້ນເນາະ ຢ່າງໜ້ອຍຍັງວ່າ ໂດຍ ເວລາເຮົາອັນຕົ້ນໄມ້ໃຫຍ່ເນາະ. ໂດຍ. ມັນບັງລົມໄວ້ກ່ອນໄດ໋ ກ່ອນມັນຊິຮອດເຮືອນກໍໄດ້ ພີ່ນ້ອງເນາະ. ໂດຍ. ຢ່າງເຮົາຊ່ຳນີ້ ເຮົາຄິດກັນໄດ້ທີ່ດິນນີ້ ໄດ້ເຮືອນຢູ່ນີ້ ເຮົາທຸກກະລູກເຮົາກັນ ລູກບໍ່ມີເຮືອນຢູ່ ບໍ່ມີທີ່ດິນຢູ່ ເຮົາຕາຍກໍແວດ ບິດແລ້ວ ບິດແລ້ວກໍລູກເຈົ້າບັດນີ້. ທຸກເອົາລູກ ລູກກໍຊິທຸກຕໍ່ໄປບັດ ຕໍ່ໄປເມຍກໍທຸກ ເມຍກໍທຸກບັດນີ້. ໂດຍ. ກໍຊິລຳບາກອີກ ລຳບາກອີກ ສົມມຸດວ່າບໍ່ເຫັນເຈົ້າຫັ້ນນະ. ໂດຍ. ອັນນີ້ຍັງວ່າ ຄັນວ່າບໍ່ເຫັນເຈົ້າ ຍັງມີທີ່ດິນ ມີເຮືອນຢູ່ແບບນີ້ນະ. ໂດຍ. ຍັງໄຄເລີຍນະ. ໂດຍ. ນີ້ດິນຢູ່ກໍມີ ເຮືອນຢູ່ກໍມີ ນີ້ແຫຼະຂອງມູນພໍ່ ຍັງນີ້ແລ້ວ ດິນແລ້ວກໍດິນນີ້ແລ້ວ. ລູກເວົ້າ ນີ້ແຫຼະ ເຮືອນພໍ່. ອັນນີ້ຄືເຮືອນພໍ່ ເຮືອນພໍ່ ທີ່ດິນພໍ່. ໂດຍ. ທີ່ວ່າຜູ້ໃຫຍ່ໃຈດີເພິ່ນຊື້ໃຫ້. ໂດຍ. ເນາະ ກໍຍັງມີແບບ ຍັງມີແນວເວົ້າຫັ້ນນະ. ສົມມຸດວ່າ ໂດຍ ເຈົ້າຢູ່ໃນທີ່ແບບນີ້ ເອົາ ເຈົ້າປຸກເຮືອນຢູ່ ເຂົາເຈົ້າກໍມາໄລ່ທີ່ລູກເຈົ້າໄປອີກແບບນີ້. ໂດຍ. ເພາະວ່າບໍ່ແມ່ນຂອງຊຸມເພິ່ນເດ້ ເຖິງວ່າຊິປຸກເຮືອນຫຼັງງາມສ່ຳໃດກໍຕາມຫັ້ນແຫຼະ ເພິ່ນກໍໃຫ້ມ້າງໃຫ້ຫຍັງຫັ້ນແຫຼະ. ໂອ້ຍ ເຮົາບໍ່ໄດ້ຕິດອກ. ບໍ່ຕ້ອງເນາະ. ໂດຍ. ບໍ່ ລາວບໍ່ໄດ້ຕິນະ ພີ່ນ້ອງເອີຍເນາະ. ລາວບໍ່ຕິຫຍັງເລີຍ ຂໍແຕ່ວ່າສ້າງໃຫ້ລາວຫັ້ນນະ ແບບໃດລາວກໍເອົາເນາະ. ເອົາ. ນັ້ນແຫຼະ ເຮົາມັກແບບນັ້ນແຫຼະ ດີແລ້ວຕູ້ເອີຍເນາະ ເຈົ້າບໍ່ຕິບໍ່ຫຍັງຫັ້ນນະເນາະ. ໂດຍ ໂດຍ ດີໃຈແລ້ວ ເຮົາບໍ່ໄດ້ຕິຫຍັງດອກ ເຮົາໄດ້ແຕ່ເຮືອນຢູ່ກັບ ໂດຍ ນອນສະບາຍແລ້ວ ນີ້ພໍແຮງແລ້ວ ເຮົາໄດ້ຂຸດດິນນີ້ ໂອ້ຍ. ກໍບໍ່ຄິດບໍ່ຝັນໄດ໋ພໍ່ຕູ້ເອີຍ ວ່າເຈົ້າຊິໄດ້ເຮືອນຫຼັງງາມຫັ້ນນະ ແລກໆກໍເນາະ ເຮົາບໍ່ໄດ້ຄິດ ບໍ່ໄດ້ຄິດເລີຍແຫຼະ ບໍ່ໄດ້ຄິດເລີຍ ແຕ່ວ່າເປັນບຸນກຸສົນຂອງລາວນຳແຫຼະ ໂດຍ ໂດຍ ທີ່ວ່າຜູ້ໃຫຍ່ເພິ່ນມີຕໍ່ກັບລາວຫັ້ນແຫຼະ ມີຕໍ່ລາວເນາະ ເວົ້າງ່າຍໆ ພີ່ນ້ອງເນາະ. ໂດຍ ຄະແນນວ່າຄົນເຮົາບໍ່ມີບຸນວາສະໜາຕໍ່ກັນກັບເພິ່ນ ຄືແບບແທບຊິບໍ່ໄດ້ຫຍັງຈາກເພິ່ນໄດ໋ພີ່ນ້ອງເນາະ ແຕ່ວ່າຕູ້ນີ້ສະແດງວ່າມີບຸນ ໂດຍ ກັບຜູ້ໃຫຍ່ໃຈດີເພິ່ນ ໂດຍ ທີ່ວ່າເພິ່ນມອງເຫັນເນາະພີ່ນ້ອງ ໂດຍ ມອງເຫັນໃນຄວາມຂະຫຍັນ ໂດຍ ຮັກລູກຮັກເມຍລາວນັ້ນແຫຼະ ອົດທົນ ໂດຍ ພີ່ນ້ອງເນາະ. ເຮົາບໍ່ໄດ້ຕິດອກ ຫາຢູ່ຫາກິນ ຫາຢູ່ຫາກິນໄດ້ແລ້ວ ບໍ່ໄດ້ອົກບໍ່ໄດ້ໃຈດອກ ບໍ່ໄດ້ເວົ້າດອກ ໂອ້ຍ ນີ້ບໍ່ໄດ້ງາມ ໂອ້ຍ ບໍ່ແມ່ນດອກ ເວົ້າແບບນັ້ນ. ຂະໜາດເຮົາຢູ່ຫຼັງບໍ່ໄດ້ໃຫຍ່ ເຮົາຍັງຢູ່ໄດ້ເນາະ. ໂດຍ ຫຼັງຄືນີ້ແຫຼະ ປັດຈຸບັນນີ້ລາວກໍຢູ່ແບບນີ້ ໂດຍ ເນາະ ກັບກະຕ໊ອບຫຼັງນັ້ນທີ່ວ່າ ໂດຍ ສ້າງໃໝ່ຫັ້ນເນາະ ທີ່ວ່າລາວເຮັດໃຫ້ລູກໃຫ້ເຕົ້າລາວຢູ່ຫັ້ນແຫຼະ. ຄຸມື້ນີ້ເຈົ້ານອນຢູ່ກັບເມຍສອງຄົນບໍ່ ຢູ່ຫຼັງໂຕນີ້? ໂດຍ ໂອ້ຍ ປານຝົນຕົກ ໂອ້ຍ ເມຍເຮົາກໍປຶບຢູ່ເຮືອນພໍ່ໄຊ ເຮົາພຸ້ນນອນຢູ່ກະຈາດ ຜູ້ດຽວເຮົາ ໄປໝົດ. ຝົນຕົກກໍເຈົ້າຫຼັ່ງໄປພຸ້ນເບິດບໍ່? ໂດຍ ເຈົ້າໄປລີ້ຢູ່ພຸ້ນເນາະ ລີ້ໄປພຸ້ນ. ຢ້ານບໍ່? ເອົ້າ ເພິ່ນຢ້ານລົມ ຢ້ານລົມ. ອັນນີ້ກໍແຄ່ຄອກ ແຄ່ຄອກ ແຄ່ຄອກ ເຮໄລ່ໄປ ໂອ້ ມັນສັ່ນຢູ່ບໍ່? ສັ່ນ. ອັນນີ້ຢາກໄປ ລົມແຮງ ຢາກໄປ ຢາກໄປ. ຈື່ໄດ້ບໍ່ເຮົາເວົ້າ? ໂດຍ ອັນຄ່າສ້າງເທົ່າໃດກີ້ນີ້ ເຈົ້າຈື່ບໍ່? ເທົ່າໃດ? ຈະໄດ້ ຮະ? ຄ່າສ້າງພໍໃຊ້ບໍ່? ບໍ່ ສ້າງແລ້ວ ສ້າງແລ້ວ ສ້າງແລ້ວ. ແມ່ນ ເຈົ້າຈື່ບໍ່ເທົ່າໃດ ເຮົາເວົ້າໃຫ້ເຈົ້າຟັງກີ້ນີ້? ເທົ່າໃດ? ຕາມທີ່ເຈົ້າແລ້ວ ເຈົ້າເວົ້າ. ອ້າວ ເຮົາຢາກຮູ້ວ່າເຈົ້າຈື່ບໍ່ ເຮົາເວົ້າຢາກີ້ນີ້. ເທົ່າໃດ? ອ້າວ ທົດສອບ ທົດສອບເຈົ້ານີ້. ທົດສອບຕິ. ຢາກຮູ້ວ່າເຈົ້າຈື່ໄດ້ບໍ່ ເຮົາເວົ້າກີ້ນີ້ເທົ່າໃດ? ເຮັດໄດ້ 50 ລ້ານນີ້ບໍ່? 80 ລ້ານ. ອ້າວ ບາດ ເຈົ້າຫາເຮັດເຮືອນນີ້ຢາກໄດ້ເງິນຫຼາຍ ເຮົາບໍ່ໄດ້. ບໍ່ແມ່ນ ເຮົາເວົ້າ ເຮົາມາບອກຄ່າສ້າງເຈົ້າແລ້ວ ຊ່າງເພິ່ນນະ ເພິ່ນເອົາໃນລາຄາເທົ່າໃດ ເຮົາວ່າ ເຮົາເວົ້າ ເຮົາຊິມາທາຍເຈົ້າອີກເທື່ອໜຶ່ງ. ເຮົາບອກເຈົ້າໄປແລ້ວເດ້ວ່າເພິ່ນເອົາເທົ່ານັ້ນເທົ່ານີ້ເດ້ ເມື່ອກີ້ນີ້ນະ. ໂອ້ ວ່າບໍ່ນັ້ນຄື ບໍ່ເຈີຊ້ຳ. ເຮົາບໍ່ໄດ້ເຈີ ເຮົາລືມ. ໂອ້ຍ ເຈົ້າວ່າ 21 ລ້ານ ຄ່າສ້າງເຮັດເຮືອນໃຫ້ເຈົ້າ 21 ລ້ານ. ເວລາໝູ່ຄູ່ເຮົາມາຖາມ ບອກເພິ່ນເດີວ່າຄ່າສ້າງນະ 21 ລ້ານເດີ. ໝູ່ໄປວານນີ້ກໍ ໂອ້ຍ ບໍ່ໄດ້ຖາມ. ບໍ່ໄດ້ຖາມ ບໍ່ໄດ້ຖາມ ແຕ່ວ່າເມື່ອວານນີ້ເຮົາເວົ້າກັບເຈົ້າວ່າ ແລກໆນະເພິ່ນຢາກໄດ້ 25 ລ້ານ. 25 ລ້ານນີ້ 25 ລ້ານ ບັດນີ້ເຮົາບໍ່ໄດ້ເຮັດຊົງຊ້ອນແລ້ວ ບໍ່ໄດ້ເຮັດຫຼັງຊ້ອນແລ້ວ ເຮົາເຮັດຫຼັງໃຫຍ່ເລີຍ ເຮົາບໍ່ເອົາຫຼັງຊ້ອນຫັ້ນນະ. ເພິ່ນກໍລົດລົງມາຢູ່ 21 ລ້ານ ແບບນີ້ນະຕູ້. ໂດຍ ໂດຍ ເຂົ້າໃຈບໍ່ບັດນີ້? ເວລາໝູ່ເຮົາມາຖ່າຍເຈົ້າບອກ ເວລາເພິ່ນຖາມວ່າຄ່າສ້າງເທົ່າໃດ ເຈົ້າກໍບອກໝູ່ເຮົາໄປວ່າ ເພິ່ນເອົານຳ 21 ລ້ານ ແບບນີ້ນະ. ເດີ ຮູ້ຢູ່ບໍ່? ນີ້ກໍ ຕົວເຮັດສ້າງເຮັດເຮືອນນີ້ຢາກໄດ້ 21 ລ້ານ. ແມ່ນ ເພິ່ນຢາກໄດ້ 21 ລ້ານ. 21 ລ້ານ. ແມ່ນ. ມື້ນີ້ ເຈົ້າໄດ້ມື້ນີ້ ເຈົ້າຫາ. ແມ່ນ ຫາຊ່າງດຽວຫັ້ນແຫຼະ ຊ່າງທີ່ເຮົາລົມກັບເພິ່ນເມື່ອວານນີ້ແຫຼະ ຊ່າງດຽວກັນກັບເຮັດເຮືອນນ້ອງນ້ຳນັ້ນແຫຼະ. ໂດຍ ໂດຍ ເດີ 21 ລ້ານ. 21 ລ້ານເນາະ. ແມ່ນ. ໝູ່ຢາກໄດ້. ແມ່ນ ຢາກໄດ້ 21 ລ້ານ. 21 ລ້ານ. ເຮົາຕົກລົງແລ້ວ ເຮົາຊິເອົາລາວ ໂດຍ ເຮັດເຮືອນໃຫ້ເຈົ້າເດີ. ໂດຍ. ໂອເຄເນາະ ພີ່ນ້ອງເນາະ. ດຽວລາວກໍລືມອີກນີ້ ຖ້າເບິ່ງພີ່ນ້ອງເນາະ ເວລາໝູ່ເຮົາເຂົ້າມານະ. ເຮົາເປັນໃຜ? 21 ລ້ານ. ເຮົາເປັນໃຜ? ເຮົາຊື່ຫຍັງ? ຊື່ກໍເຮັດເຮືອນພໍ່ມົວດຳແມ່ນບໍ່? ບໍ່ ເຮົານີ້ຊື່ຫຍັງ? ເຈົ້າຈື່ບໍ່? ນີ້ໆ ເຮົານີ້ຊື່ຫຍັງ? ບ່າວຫຍັງ? ກໍໄປບ່າວວັນນັ້ນ ບ່າວວັນ ເອົາອີກແລ້ວພີ່ນ້ອງເອີຍເນາະ. ບ່າວລາວສະຕູດິໂອ. ເຮົາລືມແລ້ວ ເຈົ້າບອກເລີຍໆ ເຮົາບໍ່ຮູ້ຈັກ. ມື້ອື່ນເຮົາຊິດຳເນີນສັ່ງໄມ້ໃຫ້ ລໍຊ່າງເພິ່ນຈົດລາຍລະອຽດໃຫ້ຢູ່ ວ່າໄມ້ຕ້ອງໃຊ້ຈັກໂຕເດີ. ໄມ້ນີ້ ກັນມານີ້ ຈົດເອົາ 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 ເຊັດຜ່ານ ເຊັດຜ່ານບໍ່ ແບບນັ້ນ. ໄມ້ເພິ່ນຊິຈົດໃຫ້ ໄມ້ 48 ໄມ້ 5 ຄູນ 10 ແລ້ວກະໄມ້ຄາງມານຳ. ໄມ້ຄາງເຮືອນເຈົ້າຫັ້ນແຫຼະ. ກະຖ້າເບິ່ງນຳກັນວ່າຊິມີໜ້ອຍຫຼືຫຼາຍເດີ ຕູ້ເດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ. ຢູ່ນຳກັນ ໄປຫາເບິ່ງນຳກັນນີ້ແຫຼະ. ໄດ້ ໄດ້ ໄດ້. ປະມານນີ້ເດີຕູ້ເດີ. ຍັງງົງຢູ່ພີ່ນ້ອງເອີຍເນາະ. ຍັງງົງເລີຍ ເຮົາບໍ່ຮູ້ຈັກ. ບໍ່? ຍັງງົງຢູ່ບໍ່? ຄັນເຮົາຮູ້ຕ້ອງຄິດເຮົາໄປນະ. ຮະ? ນີ້ເຮົາບໍ່ຮູ້ ເຮົາງົງແລ້ວ ງົງກັບເຮົາບໍ່ຮູ້ຈັກ ບໍ່ຮູ້ຈັກຫຍັງເລີຍເນາະ. ໂດຍ. ໂອເຄ ໂອເຄ ດຽວຊິຈັດໃຫ້ເອງດອກຊະ ພີ່ນ້ອງເອີຍເນາະ. ໂດຍ. ອີກຢ່າງໜຶ່ງກໍຄືທີ່ຮູ້ຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ລາວເປັນຄົນແບບວ່າລືມງ່າຍນະພີ່ນ້ອງເນາະ ແບບວ່າແທບຊິບໍ່ໄດ້ຈຳເນາະ. ກໍຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຜູ້ທຸກຄົນເນາະ ພີ່ນ້ອງເອີຍເນາະ ເພາະວ່າລາວກະເນາະ ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. FC ເບິ່ງເພິ່ນກໍຮູ້ຢູ່ດອກເນາະ. ນັບຮອດ 10 ແລ້ວກະ ໂອ້ຍ ນັບຮອດ 10 ກໍ ບໍ່ຮູ້ຊ້ຳ ຮອດ 20 ບໍ່ຮູ້ຊ້ຳ. ໄດ້ນີ້ ເອົາ ກໍຍັງດີແຫຼະ ເຈົ້າ ໂດຍ ເປັນບຸນກຸສົນຂອງເຈົ້າແຫຼະ ເຈົ້າໄດ້ເຮືອນໄດ້ຊານເດີຕູ້ເດີ. ໂດຍ. ດີມົກດີໃຈນຳຫຼາຍເດີຕູ້ເດີ. ໂດຍ. ເຮົາກໍໄດ້ເນາະ. ໂດຍ. ຈັ່ງໃດກໍຂອບຄຸນຜູ້ໃຫຍ່ໃຈດີເພິ່ນນັ້ນແຫຼະພີ່ນ້ອງເນາະ. ໂດຍ. ພ້ອມມາແຈ້ງຂ່າວທາງຕູ້ເພິ່ນນຳ ໂດຍ ເລື່ອງເຮັດເຮືອນເຮັດຊານໃຫ້ລາວພີ່ນ້ອງເອີຍເນາະ. ເຮົານີ້ ເຮົາໄດ້ຢູ່ເຮືອນໄດ້ ຫຼິ້ນຢູ່ກໍໄດ້ ເຮົາສາທຸ ບຸນຄົນ ຜູ້ໃຫຍ່ໃຈດີເນາະ. ຜູ້ໃຫຍ່ໃຈດີເອີຍ. ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ. ໂດຍ. ເອົາ ເຮົາກັບແລ້ວເດີ ບໍ່ໄດ້ຕູ້ເດີ. ດຽວຈັ່ງພໍ້ກັນໃໝ່ເດີ ຢູ່ດີມີແຮງເດີ. ໂດຍ ໂດຍ. ໃຫ້ລາວພັກຜ່ອນກ່ອນ ໄປຕະຫຼອດປອດໄພເດີ ເຮັດວຽກເຮັດງານ. ໂດຍ ຂອບໃຈຫຼາຍໆຕູ້ເນາະ. ໂດຍ. ໄປຊະພີ່ນ້ອງ. ໂດຍ. ໂອເຄພີ່ນ້ອງເອີຍເນາະ ຈັ່ງໃດກໍຂໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ. ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງ ຮ້ອນເກີນພີ່ນ້ອງເອີຍເນາະ ໂທລະສັບແທບຊິລະເບີດພີ່ນ້ອງເອີຍເນາະ. ໄປແລ້ວ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງ.